ເປັນຫຍັງຄົນລາວກັບເມືອຢູ່ບ້ານແລ້ວຢູ່ບໍ່ໄດ້? ຢູ່ບ້ານເຮົາອະພີ່ນ້ອງ ຕາມຊົນນະບົດເນາະ ຕາມຊົນນະບົດແນ່ນອນແຫຼະວ່າຫາເງິນຍາກ. ສອງ ຄືແບບປັດຈຸບັນນີ້ຄ່າຄອງຊີບອີ່ຫຍັງມັນກະສູງ ແລ້ວກະຄ່າໃຊ້ຈ່າຍມັນກະຄ່ອນຂ້າງທີ່ຈະຫຼາຍ. ຄົນລາວຫຼາຍໆຄົນພີ່ນ້ອງ ແບບວ່າມາຫາເງິນຢູ່ໄທອະ ບາງຄົນນີ້ອາຍຸຫຼາຍກໍຍັງບໍ່ຢາກກັບເດ້ ຍັງແບບວ່າຍັງຢາກຢູ່ຫາເງິນໄປເລື້ອຍໆ ແບບຊີ້ນະ. ເຮົາເຊື່ອວ່າຈົນຊິແບບວ່າເບິດເຫື່ອເບິດແຮງພຸ້ນແຫຼະ ແບບເຖິງຈະກັບເມືອຢູ່ບ້ານເຮົາແບບ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍບັນຍາກາດໃນຄອງເນາະ ກຳລັງຊິເດີນທາງໄປທຳງານ. ເຮົາກໍຄົນໜຶ່ງແຫຼະທີ່ແບບວ່າເຂົ້າມາຫາເງິນຢູ່ທີ່ປະເທດໄທ ມາອາໄສປະເທດໄທເປັນບ່ອນຫາເງິນ. ມື້ນີ້ເຮົາກໍຊິມາເວົ້າເລື່ອງຄອມເມັນໜຶ່ງທີ່ຄອມເມັນມາໃນຊ່ອງເຮົານີ້ແຫຼະວ່າ ເປັນຫຍັງກັບເມືອຢູ່ບ້ານເຈົ້າຂອງບໍ່ໄດ້ ທັງທີ່ບ້ານເຈົ້າຂອງ ທັງໆທີ່ແບບວ່າປະເທດເຈົ້າຂອງຕາມຊົນນະບົດແບບຊີ້ ມັນຫາເງິນນີ້ຄ່ອນຂ້າງທີ່ຈະຍາກເນາະ. ຄືຢ່າງທີ່ເຮົາແບບວ່າເວົ້າຄລິບທີ່ແບບເຮົາລົງໄປຄລິບທີ່ແລ້ວແຫຼະເນາະ ວ່າການທີ່ເຮົາກັບເມືອຢູ່ບ້ານແຫຼະ ຄ່າໃຊ້ຈ່າຍມັນຫຼາຍ ແລ້ວກະຄ່າຄອງຊີບມັນກະສູງຂຶ້ນ. ເຮົາກໍຈຳເປັນຕ້ອງແບບວ່າກັບມາຢູ່ໄທອີກຄືເກົ່າເນາະ. ເຮົາກໍຄົນໜຶ່ງແຫຼະທີ່ແບບວ່າກັບເມືອຢູ່ບ້ານ ແລ້ວກະຢູ່ບໍ່ໄດ້ເນາະ ແບບວ່າພໍມີລູກ ແລ້ວກະຄ່າໃຊ້ຈ່າຍໂນ່ນນີ້ນັ້ນ ມັນກະຄ່ອນຂ້າງທີ່ຈະຫຼາຍເດ້ພີ່ນ້ອງ ໃນໂລກປັດຈຸບັນນີ້ເນາະ. ການທີ່ມີລູກມີຫຍັງກະຕ້ອງໃຊ້ເງິນຫັ້ນນະ ບໍ່ມີເງິນກະບໍ່ສາມາດມີໄດ້ໃນໂລກປັດຈຸບັນນີ້ພີ່ນ້ອງ. ຄືຍຸກສະໄໝມັນປ່ຽນນະ ເຫດຜົນທີ່ວ່າເຮົາເມືອຢູ່ບ້ານບໍ່ໄດ້ນີ້ກະເພາະແບບນີ້ແຫຼະພີ່ນ້ອງ. ບ້ານເຮົາອະເນາະ ມັນບໍ່ມີບ່ອນຫາ ແລ້ວກະອີ່ຫຍັງມັນກະເປັນເງິນເປັນທອງໄປເບິດໃນໂລກປັດຈຸບັນນີ້. ເຮົາກໍເລີຍແບບວ່າຕ້ອງກັບມາຫາເງິນຢູ່ທີ່ປະເທດໄທເນາະ. ແລ້ວກໍມີຫຼາຍໆຄົນແຫຼະທີ່ແບບວ່າກັບເຂົ້າມາຫາເງິນຢູ່ທີ່ປະເທດ ຫາເງິນຕາມບ້ານນອກ ຫຼືວ່າຕາມຊົນນະບົດແບບຊີ້ ມັນຫາກະພໍແຕ່ໄດ້ຢູ່ໄດ້ກິນເນາະ ມັນບໍ່ພໍທີ່ຈະແບບມີເງິນເກັບເງິນຫຍັງແບບຊີ້ນະ. ກໍເລີຍແບບວ່າຕ້ອງມາຫາຢູ່ທີ່ປະເທດໄທແຫຼະເນາະ ເຖິງຈະແບບວ່າມີເງິນເກັບ. ຫຼາຍຄົນກໍເລີຍແບບວ່າກາຍເປັນວ່າຢູ່ບ້ານບໍ່ໄດ້ແບບຊີ້ນະ ກໍເລີຍແບບຈຳເປັນຕ້ອງແບບວ່າເຂົ້າມາຫາເງິນຢູ່ທີ່ປະເທດໄທຄືເກົ່າແບບຊີ້. ເພາະວ່າປັດຈຸບັນນີ້ມັນຄືຢ່າງເຮົາເວົ້າວ່າຍຸກເງິນນະເນາະ ບໍ່ມີເງິນມັນກະຢູ່ບໍ່ໄດ້. ການທີ່ເຮົາຈະໃຊ້ຊີວິດໃນໂລກປັດຈຸບັນນີ້ມັນກະຕ້ອງໃຊ້ເງິນຫັ້ນນະ. ຫຼາຍຄົນກໍຕ້ອງແບບວ່າດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທ. ເຮົາເຊື່ອວ່າເນາະ ຄົນລາວຫຼາຍໆຄົນພີ່ນ້ອງ ແບບວ່າມາຫາເງິນຢູ່ໄທອະ ບາງຄົນນີ້ອາຍຸຫຼາຍກໍຍັງບໍ່ຢາກກັບເດ້ ຍັງແບບວ່າຍັງຢາກຢູ່ຫາເງິນໄປເລື້ອຍໆ ແບບຊີ້ນະ. ເຮົາເຊື່ອວ່າຈົນຊິແບບວ່າເບິດເຫື່ອເບິດແຮງພຸ້ນແຫຼະ ແບບເຖິງຈະກັບເມືອຢູ່ບ້ານເຮົາແບບຊີ້ນະ. ເພາະວ່າກໍຍັງມີຫຼາຍໆຄົນທີ່ແບບວ່າບອກວ່າກັບເມືອຢູ່ບ້ານເຮົາກໍບໍ່ຮູ້ວ່າຊິເຮັດຫຍັງແບບຊີ້. ອັນນີ້ກໍຄວາມຈິງເດ້ພີ່ນ້ອງ. ເພາະວ່າຕາມບ້ານນອກຕາມຊົນນະບົດນະເນາະ ມັນແບບມັນບໍ່ໄດ້ອຳນວຍຄວາມສະດວກແບບການຫາເງິນແບບຊີ້ນະ ມັນຫາເງິນຄ່ອນຂ້າງທີ່ຈະຍາກ. ຄືຢ່າງເຮົາເວົ້າວ່າມັນຫາແຕ່ພໍແຕ່ໄດ້ຢູ່ໄດ້ກິນໄປວັນໆ ແບບຊີ້ນະ. ຖາມວ່າຢູ່ໄດ້ບໍ່? ມັນກໍຢູ່ໄດ້ແຫຼະ ແຕ່ວ່າມັນກໍບໍ່ມີເງິນເກັບ. ເພາະວ່າປັດຈຸບັນນີ້ເນາະ ເຮົາເປັນນັ້ນເປັນນີ້ມາແບບຊີ້ ມັນກໍຕ້ອງໃຊ້ເງິນແບບຊີ້ ມັນກໍຈຳເປັນຕ້ອງແບບມາຫາເງິນໄວ້ທີ່ຈະແບບວ່າ ເວລາເຮົາເຈັບເປັນອຸ່ນມາ ເວລາເຮົາມີພາລະໂນ່ນນີ້ນັ້ນແບບຊີ້ນະ ມັນຄ່າໃຊ້ຈ່າຍມັນກໍຄ່ອນຂ້າງທີ່ຈະຫຼາຍພີ່ນ້ອງ ໃນໂລກປັດຈຸບັນນີ້ເນາະ. ໂດຍສະເພາະຄົນທີ່ມີຄອບຄົວ ມີລູກ ມີຫຍັງແບບຊີ້ ຖ້າຜູ້ໃດມີລູກຫຼາຍນີ້ ຄ່າໃຊ້ຈ່າຍຫຼາຍພີ່ນ້ອງ. ເພາະວ່າມາຢູ່ບ້ານເຮົາ ຄືຢ່າງເຮົາເວົ້າເນາະ ມັນກະຫາກະພໍແຕ່ແບບວ່າໄດ້ຢູ່ໄດ້ກິນຫັ້ນແຫຼະ. ສ່ວນຫຼາຍກໍຊິບໍ່ຄ່ອຍມີຄົນຢູ່ບ້ານດອກ ສ່ວນຫຼາຍກໍຊິເຂົ້າມາຫາເງິນຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍເນາະ. ຢູ່ບ້ານກໍມີແຕ່ເດັກນ້ອຍ ແລະກໍຜູ້ເຖົ້າທີ່ຢູ່ບ້ານເນາະ. ສ່ວນຄົນໜຸ່ມຄົນສາວກໍແລ້ວແຕ່ ບາງຄົນອາດຈະຫາເງິນເກັ່ງ ອາດຈະຢູ່ລາວໄດ້ພີ່ນ້ອງ ອາດຈະຢູ່ຕາມບ້ານນອກໄດ້ເນາະ ແຕ່ວ່າມີໜ້ອຍ. ສ່ວນຫຼາຍກໍຊິບໍ່ຄ່ອຍຢູ່ດອກໄວລຸ້ນ ຫາຍາກ ນອກຈາກໄອ້ຊ່ວງແບບເທດສະການສົງການບໍ ແບບຊີ້ເຖິງຈະເຫັນຫຼາຍແດ່ ເພາະວ່າເຂົາກັບເມືອບ້ານເມືອຫຍັງແບບຊີ້ນະ ເມືອຢ້ຽມພໍ່ຢ້ຽມແມ່ ມາຫຼິ້ນສົງການຢູ່ບ້ານ ຫຼືວ່າຢຸດງານແບບຊີ້ ກໍເລີຍແບບຕ້ອງກັບເມືອບ້ານແບບຊີ້ນະ. ນັ້ນແຫຼະພີ່ນ້ອງ ມັນບໍ່ຄ່ອຍມີໄວລຸ້ນຄົນໜຸ່ມຄົນສາວດອກ ໃນປັດຈຸບັນນີ້ມັນປ່ຽນໄປຫຼາຍເນາະ ຍຸກສະໄໝມັນປ່ຽນນະ. ຍຸກນີ້ມັນຍຸກເງິນນະ ບໍ່ມີເງິນມັນກະຢູ່ບໍ່ໄດ້ອະ ທຸກຄົນກໍຕ້ອງດີ້ນລົນເພື່ອຄວາມຢູ່ລອດໃນໂລກປັດຈຸບັນນີ້ເນາະ ກໍຕ້ອງແບບວ່າເຂົ້າມາຫາເງິນຢູ່ທີ່ປະເທດໄທ ເພາະວ່າຢູ່ບ້ານນະ ມັນບໍ່ຮູ້ວ່າຊິຫາໃສໃຫ້ເດ. ບາງຄົນກໍຕ້ອງແບບວ່າຈຳເປັນຕ້ອງເຂົ້າມາຫາເງິນຢູ່ທີ່ປະເທດໄທເນາະ. ກໍຍັງດີມີປະເທດໄທເປັນບ່ອນແບບວ່າຫາເງິນ ເປັນບ່ອນທີ່ແບບວ່າເຮົາຍັງແບບວ່າພໍມີເງິນເກັບເງິນຫຍັງ ແລ້ວກະພໍມີເງິນສົ່ງກັບບ້ານພີ່ນ້ອງ ກັບບ້ານກັບຫຍັງເນາະ. ເພາະວ່າຢູ່ລາວຕາມຊົນນະບົດແບບຊີ້ ສ່ວນຫຼາຍແບບວ່າຊິໃຊ້ເງິນຫຼາຍໆນີ້ ຊິເປັນຊ່ວງແບບວ່າເຮັດໄຮ່ເຮັດນາພີ່ນ້ອງ ເພາະວ່າຕ້ອງຊື້ປຸ໋ຍຊື້ນ້ຳມັນແບບຊີ້ນະ. ເພາະວ່າຢູ່ຕາມຊົນນະບົດນະ ສ່ວນຫຼາຍກໍຊິແບບວ່າທຳນາເຮັດນາກັນທຸກຄອບຄົວເນາະ ເຮັດພໍແຕ່ໄດ້ຢູ່ໄດ້ກິນແບບຊີ້ນະ. ຖ້າເປັນຍາມໄຮ່ຍາມນາແຫຼະ ຊ່ວງນີ້ກໍຄືແບບວ່າຕ້ອງໃຊ້ເງິນນະ ພໍ່ແມ່ກໍຕ້ອງແບບວ່າຫວັງແບບວ່າໄອ້ເພິ່ງພາລູກ ທີ່ຈະແບບຝາກເງິນເມືອຄ່າປຸ໋ຍບໍ່ ຄ່ານ້ຳມັນລົດບໍ່ ແບບຊີ້ນະ. ນີ້ແຫຼະ ເຮົາກໍມາໄທກໍແບບຊີ້ແຫຼະພີ່ນ້ອງ ຢ່າງໜ້ອຍມັນກໍແບບມີເງິນແບບສົ່ງໃຫ້ຄອບຄົວ ຈຸນເຈືອຄອບຄົວແບບຊີ້ນະ ໃຫ້ຄອບຄົວມີຢູ່ມີກິນແບບຊີ້ນະ. ເຮົາກໍຄົນໜຶ່ງແຫຼະ ບໍ່ໄດ້ແບບຫວັງລ່ຳລວຍຫຍັງມາກມາຍດອກ ຂໍແຕ່ວ່າຄອບຄົວແບບວ່າມີຢູ່ມີກິນ ແບບບໍ່ຂາດແຄນແບບຊີ້ກໍໂອເຄແລ້ວພີ່ນ້ອງເນາະ. ຄຳວ່າລວຍມັນກະ ມັນຢາກລວຍບໍ່ ມັນກະຢາກລວຍກັນທຸກຄົນແຫຼະພີ່ນ້ອງ ແຕ່ວ່າມັນພື້ນຖານ ຫຼືວ່າແບບຕົ້ນທຶນຊີວິດມັນຕ່າງກັນພີ່ນ້ອງ. ຄົນບ້ານນອກນີ້ມີໜ້ອຍຈະລວຍໄດ້ເນາະ ສ່ວນຫຼາຍກະຊິພໍແຕ່ໄດ້ຢູ່ໄດ້ກິນກະໂອເຄແລ້ວ ບໍ່ໄດ້ແບບວ່າເດືອດຮ້ອນອີ່ຫຍັງແບບຊີ້ນະ ເພາະວ່າຍັງມີຄົນທີ່ເຂົາລຳບາກກວ່າເຮົາກະຫຼາຍເນາະ. ເພາະສະນັ້ນແຫຼະກະ ເຮົາກະຄິດເວລາແບບຍັງມີຄົນລຳບາກກວ່າເຮົາ ບໍ່ມີບ້ານຢູ່ ນອນແບບຂ້າງຖະໜົນແບບຊີ້ ເຂົາຍິ່ງລຳບາກກວ່າເຮົາ. ເຮົາຍັງວ່າມີບ່ອນຢູ່ບ່ອນເຊົາ ມີຢູ່ມີກິນຢູ່ ບໍ່ຕ້ອງແບບວ່າຈຳເປັນຕ້ອງແບບວ່າຢາກລວຍອີ່ຫຍັງມາກມາຍດອກພີ່ນ້ອງ ຂໍແຕ່ມີຢູ່ມີກິນເນາະ. ເພາະວ່າມະນຸດເຮົາອະ ເອົາຈິງໆອະ ສຸດທ້າຍມາກໍເອົາຫຍັງໄປບໍ່ໄດ້ດອກພີ່ນ້ອງ. ຖາມວ່າຢາກລວຍບໍ່ ມັນກໍຢາກລວຍກັນທຸກຄົນແຫຼະ ຖ້າເກີດວ່າເຮົາແບບວ່າກະເສີກກະສົນດີ້ນລົນ ແບບວ່າ ໂອ້ ເຮັດງານເຮັດການບໍ່ຈັກພັກບໍ່ຈັກເຊົາອະ ຄືຮ່າງກາຍເຮົາຊິໄປກ່ອນນະ ພີ່ນ້ອງນຶກອອກບໍ່? ສ່ວນເຮົາ ເຮົາກໍປ່ອຍໄປຕາມທຳມະຊາດ. ຖາມວ່າຢາກລວຍບໍ່? ມັນກໍຢາກລວຍຫັ້ນແຫຼະ ແຕ່ວ່າກໍປ່ອຍໄປຕາມທຳມະຊາດ. ຖ້າເກີດວ່າບຸນວາສະໜາເຮົາມີ ເຮົາກໍລວຍ, ຖ້າເກີດວ່າບຸນວາສະໜາເຮົາບໍ່ຫຼາຍ ເຮົາກໍບໍ່ລວຍ. ແຕ່ວ່າກໍພະຍາຍາມຫາ ບໍ່ແມ່ນວ່າ ເອີຍ ນັ່ງຢູ່ຊື່ໆ ແບບຢາກລວຍກໍບໍ່ແມ່ນ, ກໍພະຍາຍາມຫາ ກໍເຮັດແບບສຸດຄວາມສາມາດທີ່ຕົວເອງມີຫັ້ນນະ. ກໍບໍ່ຖືກັບແບບວ່າ ໂອ້ ເຮັດເກືອບທຸກຢ່າງ ບໍ່ໄດ້ພັກໄດ້ເຊົາແບບຊີ້ນະ ຈົນຊິແບບຕົວເອງແບບວ່າແຍ່ແບບຊີ້ ມັນກໍບໍ່ໄດ້ພີ່ນ້ອງ. ກໍປ່ອຍໄປຕາມທຳມະຊາດ ຖ້າມັນຊິລວຍມັນກໍລວຍ ແຕ່ເຮົາກໍຢ່າຢຸດແບບຫາແບບຊີ້. ແຕ່ເຫດຜົນທີ່ແບບວ່າຄົນລາວທີ່ແບບຢູ່ບ້ານບໍ່ໄດ້ກໍເພາະແບບນີ້ແຫຼະພີ່ນ້ອງ. ຢູ່ບ້ານເຮົາມັນກໍບໍ່ມີບ່ອນຫາບ່ອນຫຍັງເນາະ ເພາະຍຸກສະໄໝນີ້ເຮົາກໍຕ້ອງຍອມຮັບວ່າຍຸກເງິນນະ ບໍ່ມີເງິນມັນກໍຢູ່ບໍ່ໄດ້. ມັນກໍຈຳເປັນຕ້ອງແບບວ່າດີ້ນລົນຫາ ບໍ່ວ່າໃຜ ບໍ່ວ່າເຈົ້າວ່າຂ້ອຍ ໃນໂລກປັດຈຸບັນນີ້ພີ່ນ້ອງ ທຸກຄົນກໍຕ້ອງດີ້ນລົນນະເນາະ ເພື່ອສິ່ງດຽວກັນ ນັ້ນຄືເງິນເນາະ. ຫຼາຍຄົນກໍເຂົ້າໃຈ ຫຼາຍຄົນກໍຮູ້ວ່າເງິນທອງ ຫຼື ສິ່ງຂອງຕ່າງໆ ທີ່ແບບວ່າເຮົາມີ ສຸດທ້າຍມາເຮົາກໍເອົາໄປນຳບໍ່ໄດ້ດອກ. ແຕ່ວ່າມັນກໍ ຕອນເຮົາມີຊີວິດຢູ່ນີ້ມັນລຳບາກ ຖ້າມັນບໍ່ມີຫັ້ນນະ. ເກີດເຮົາໄປແລ້ວ ເຮົາກໍສະບາຍແລ້ວ ບໍ່ຮັບຮູ້ຫຍັງແລ້ວພີ່ນ້ອງ. ສ່ວນວ່າຊັບສິນເງິນທອງທີ່ເຫຼືອກໍແລ້ວແຕ່ແລ້ວ. ແຕ່ວ່າປັດຈຸບັນນີ້ ຫຼືວ່າຕອນເຮົາມີຊີວິດຢູ່ນີ້ ຖ້າບໍ່ມີເງິນນີ້ມັນລຳບາກພີ່ນ້ອງ ລຳບາກອີ່ຫຼີເນາະ. ສະນັ້ນແຫຼະກໍສູ້ໆດີ້ນລົນກັນໄປພີ່ນ້ອງ ຕາບໃດທີ່ຍັງມີລົມຫາຍໃຈກໍສູ້ໆກັນໄປເນາະ. ຄລິບນີ້ກໍບໍ່ຫຍັງຫຼາຍເນາະ ເຮົາກໍຊິເດີນທາງໄປທຳງານແລ້ວ. ເອົາໄວ້ພໍ້ກັນຄລິບໜ້າເນາະ. ຂອບຄຸນຫຼາຍໆທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ພໍ້ກັນຄລິບໜ້າເດີພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.